ສະບາຍດີທ່ານຜູ້ຊົມທຸກຄົນ, ຕອນນີ້ນາງກໍຢືນຢູ່ທີ່ບ້ານເມືອງແສນ ເມືອງໂຂງ ແຂວງຈຳປາສັກເນາະ. ພໍດີມີ FC ຂອງເຮົາເປັນເຈລາຕີທີ່ເພິ່ນໄດ້ມີພໍ່ຢູ່ບ້ານເມືອງແສນເນາະ, ເພິ່ນໄດ້ຍ້າຍໄປໃຊ້ຊີວິດຢູ່ວຽງຫັ້ນນາ ແລ້ວຕອນນີ້ພໍ່ເພິ່ນໄດ້ເສຍຊີວິດ, ທາງເຈລາຕີເພິ່ນກໍໄດ້ບອກເຮົາມາວ່າ ພໍ່ເພິ່ນໃຫ້ຕາມຫາຍາດພີ່ນ້ອງ, ຜູ້ຊາຍຊື່ອ້າຍອອດເນາະ, ແມ່ຍິງຊື່ຕິມກັບເອື້ອຍຈັນ. ມາມື້ນີ້ເນາະ ເຮົາບໍ່ແມ່ນຄົນພື້ນທີ່ຢູ່ເມືອງແສນເນາະ ເພາະວ່າເຮົາເປັນຄົນດອນ ພວມຍ້າຍມາ ກະໄດ້ເຫັນປ້າເຕະຂີ່ລົດມາ ກະເລີຍໄດ້ເອົາຮູບພາບຂອງພໍ່ຕາດຳໃຫ້ລາວເບິ່ງວ່າຮູ້ຈັກຄົນໃນຮູບບໍ່ ຍາດພີ່ນ້ອງຜູ້ນັ້ນຜູ້ນີ້. ປ້າລາວກະເລີຍບອກວ່າຮູ້ຈັກຢູ່ ນີ້ໄປເຮືອນຫຼັງນີ້ເດີ ນີ້ແມ່ນຍາດພີ່ນ້ອງເຂົາ. ເຮົາກະໄດ້ຂີ່ລົດຕໍ່ໄປທາງບ້ານແສນໃຕ້ພຸ້ນເນາະ. ຂີ່ໄປ ມື້ນີ້ຝົນກໍຢາກຕົກເນາະ, ນ້ຳຫົນທາງກໍຢາກເປື້ອນໆແດ່ເນາະ. ເສັ້ນທາງໃນການໄປເຮືອນຍາດພີ່ນ້ອງຂອງເຈລາຕີນີ້ກໍມີສອງເສັ້ນທາງເນາະ, ແຕ່ວ່າເຮົາມາຖາມຫາທາງລຽບແຄມທ່າຫັ້ນນະ. ນີ້ເຮົາກໍມາຮອດແລ້ວພີ່ນ້ອງ, ກໍບໍ່ຮູ້ວ່າເປັນເຮືອນຫຼັງໃດ. ພໍມາຖາມເຮືອນຫຼັງນີ້ ເພິ່ນກໍບອກວ່າ ບໍ່ແມ່ນເດີ ບໍ່ແມ່ນ, ເພາະວ່າເຮົາເຄີຍຂີ່ລົດກາຍກໍຈິງ ແຕ່ວ່າເຮົາບໍ່ຄ່ອຍໄດ້ເຂົ້າມາແຖວນີ້ເນາະ. ເອົາຮູບໃຫ້ເພິ່ນເບິ່ງວ່າ ເຈົ້າຈັກບໍ່ພໍ່ຕາດຳນີ້ນາ, ແລ້ວກະເປີດຟັງສຽງທີ່ເຈລາຕີສົ່ງມາໃຫ້ເນາະ. ເພິ່ນກໍບອກວ່າ ໂອ້ ນີ້ເດ້ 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 ນີ້ໆ ມາເຮືອນຫຼັງນີ້ເດີ ເພິ່ນວ່າ. ມາປຸບ ພໍມາຮອດປຸບ ກະຖາມຫາວ່າເຮືອນອ້າຍອອດບໍ່? ເຂົາກໍວ່າແມ່ນໆ. ຂ້ອຍກໍພາກັນຂີ່ລົດເຂົ້າມາ. ຄົນທີ່ນັ່ງຢູ່ຫັ້ນກໍຄືເມຍອ້າຍອອດເນາະ. ເຮົາກໍເຂົ້າມາຖາມວ່າ ສະບາຍດີເອື້ອຍ ເຈົ້າຮູ້ຈັກບໍ່ ຄົນທີ່ຊື່ລາຕີ? ລາວບອກວ່າ ໂອ້ ຄົນນັ້ນຫັ້ນບໍ ຈັກຢູ່ ຢູ່ບ້ານຫັ້ນເພິ່ນຊື່ລາ. ແມ່ນໆ ອັນນີ້ກໍຄືນ້ອງຂອງເອື້ອຍຈັນເນາະ, ຂ້ອຍກໍລືມຊື່ວ່າລາວຊື່ຈັ່ງໃດ. ກໍມານັ່ງຖາມລາວວ່າແມ່ນບໍ່? ແມ່ນໆ ເພິ່ນວ່າ ຈາກເຫັນກັນຕັ້ງແຕ່ຄາວຍັງນ້ອຍ ບອກວ່າບໍ່ໄດ້ເຫັນກັນຕັ້ງແຕ່ຍັງນ້ອຍໆພຸ້ນເນາະ. ນີ້ກໍໃຫ້ເພິ່ນເບິ່ງຮູບພາບ ແລ້ວກໍຟັງຄລິບສຽງວ່າ ແມ່ນຄົນຄົນດຽວກັນບໍ່? ແມ່ນຍາດພີ່ນ້ອງເຈົ້າບໍ່? ລາວວ່າແມ່ນໆໆ ຈື່ບໍ່ຜິດດອກ ຕ່າງແຕ່ວ່າຄືງາມຂຶ້ນເນາະ. ເມື່ອມາຮອດມາເຖິງ ຕ່າງຄົນກໍຕ່າງບອກວ່າ ແມ່ນຍາດຕິພີ່ນ້ອງກັນ. ເຮົາກໍໄດ້ເອົາເບີໂທ ເອົາເຟສ ໃຫ້ເຂົາໄດ້ຕິດຕໍ່ລົມກັນເອງເນາະ. ສຳລັບມື້ນີ້ພາລະກິດກໍສຳເລັດເນາະ, ຢູ່ບໍ່ໄກປານໃດ ເພາະວ່າເຮົາຢູ່ຄຸ້ມຫົວແສນ ເພິ່ນຢູ່ຄຸ້ມແສນໃຕ້ຫັ້ນນະ. ຂີ່ລົດມາ ຕ່າງແຕ່ວ່າສະພາບອາກາດມື້ນີ້ແບບຝົນຕົກ.